ເລີຍ. ສະບາຍດີພໍ່ແມ່ພີ່ນ້ອງທຸກຄົນ. ຕອນນີ້ກຳລັງ ຕອນນີ້ເຮົາຈະມາອັນນ່າ ອອກນາເນາະ ຝົນກຳລັງຕົກລົງມາ. ໄປພ້ອມ ໄປພ້ອມກັບສາຍຝົນ ໄປນາ ເກີເປັດເກີໄກ່. ພາບທຳມະຊາດ ພາບທຳມະຊາດຢູ່ນາ ເຮົາກຳລັງໄປນາເນາະ ຝົນກຳລັງຕົກ. ເດີ ໂຕຮອດກ່ອນຫັ້ນມາເນາະ. ຖອກລົງໄປ ກັນກໍໄດ້. ເປັດໄກ່ກໍມາເນາະ ເຫັນໄໝ? ເປັດໄກ່ກໍມາ ມາກິນເຂົ້າເນາະ. ເກີເຂົ້າໄກ່ເນາະທຸກຄົນ. ເຮັດນຳ ກຸກ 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 ກຸກ. ກຸກ ກຸກ ກຸກ. ອັນນີ້ນັ້ນ ຢູ່ໄຮ່ຢູ່ນາ ຢູ່ສວນເດີ ພີ່ນ້ອງທຸກຄົນເດີ. ສວນໝາກໂຖ້ກຳລັງຊິໝາກ ເຫັນບໍ່? ກຳລັງໝາກ ເລີ່ມເປັນໝາກໃໝ່ໆນີ້ແຫຼະ ເປັນໝາກແລ້ວ. ໃຫຍ່ແຕ່ວ່າໃດ ຍັງບໍ່ດົກ ກຳລັງໝາກໃໝ່ ຍັງບໍ່ທັນເປັນຫຼາຍ. ກຳລັງຊິໃຫຍ່ຢູ່ໃດ໋ ບໍ່ດົກປານໃດ. ສວນກໍກວ້າງປານໃດ ພໍສົມຄວນ. ໝູເດີທຸກຄົນເດີ ໝູ ໝູ ອັນນີ້ນະ ມີບ່ອນຢູ່ບ່ອນເຊົາ ພຸ້ນ ພຸ້ນ ໄປລອຍນ້ຳຢູ່ ພຸ້ນ ຕາອີ່ຕົນເດ້ ລອຍນ້ຳຢູ່. ຊິອອກລູກກໍໄດ້ ໃນທ້ອງບັກໃຫຍ່ນີ້ຄ່ະ. ໄປຕໍ່ເດີພີ່ນ້ອງເດີ ນີ້ກະໄຮ່ນາ ທຳມະຊາດໄຮ່ນາ. ເບິ່ງຄອກໝູເນາະ ແມ່ມ່ານ ແມ່ລູກອ່ອນໂຕນີ້ນະ ແມ່ລູກອ່ອນ. ໃຫ້ໝູປ່າກິນເນາະທຸກຄົນ. ຊື້ເອົາໝູປ່າລາຄາ 10 ລ້ານເນາະ. ໂຕໃຫຍ່ ສ່ຳໝູຕອນທຸກຄົນ.